ມື້ນີ້ຍາຍສີຈະມາສອນເນາະ ຫຼັກສູດຂອງສິ້ນເນາະ. ຍາຍສີເປັນມືກ້ອງເອງພີ່ນ້ອງເນາະ ຍາຍສີຈະມາສອນ. ເປັນຫຍັງຈຶ່ງວ່າຫຼັກສູດຂອງສິ້ນ? ອັນນີ້ຄືແອວຂອງລູກຄ້າເນາະ. ອັນນີ້ເປັນສິ້ນເດີພີ່ນ້ອງເດີ ສິ້ນລູກຄ້າ. ແອວລູກຄ້າ 32 ເປັນຫຍັງຈຶ່ງວ່າຫານ 4 ເພີ່ມ 1 ນິ້ວເນາະ? ສະໂພກຫານ 4 ບໍ່ໄດ້ເພີ່ມເນາະ. ເປັນຫຍັງຈຶ່ງວ່າບໍ່ໄດ້ເພີ່ມ? ມາເບິ່ງນຳກັນພີ່ນ້ອງເນາະ. ຍາຍສີຈະບວກລົບຄູນຫານໃຫ້ເບິ່ງເນາະ. ໂຕນີ້ເຮົາເອົາ 4 ມາຫານ 8 ເນາະພີ່ນ້ອງ 4 8 32 ແມ່ນບໍ່? 4 8 32 ຕົງເປະແມ່ນບໍ່ທຸກຄົນເນາະ? ເພິ່ນບອກວ່າເພີ່ມ 1 ນິ້ວເນາະ ບວກເປັນ 9 ນິ້ວພີ່ນ້ອງເນາະ ບວກມາເປັນ 9 ນິ້ວພີ່ນ້ອງເອີຍ. ອັນນີ້ຄືສະເປັກຂອງລູກຄ້າໂດຍຕົງເລີຍ ເວລາຕັດແລ້ວລູກຄ້າຈະນຸ່ງໄດ້ສະເປັກໂຕນີ້ເລີຍ ຕົງເປະເດີພີ່ນ້ອງເດີ. ຕໍ່ມາແມ່ນສະໂພກ ບາດນີ້ສະໂພກຫານ 4 ເປັນຫຍັງຈຶ່ງວ່າບໍ່ໄດ້ເພີ່ມພີ່ນ້ອງເນາະ? ສະໂພກຫານ 4 ບໍ່ໄດ້ເພີ່ມເດີ 4 9 ເທົ່າໃດ? 4 9 36 ແມ່ນບໍ່? ຖ້າເຮົາເອົາ 10 ມັນບໍ່ໄດ້ເນາະພີ່ນ້ອງເນາະ ມັນຈະບໍ່ໄດ້. ສະນັ້ນເຮົາເອົາ 9 4 9 36 ບາດນີ້ທີນີ້ສະໂພກລາວ 38 ເນາະ 4 9 36 36 ແລ້ວ 37 38 ເນາະ. ເປັນຫຍັງເຮົາຈຶ່ງເພີ່ມເນາະ ສອງຕະບຽດນີ້ນະ? ເພາະວ່າໜຶ່ງຕະບຽດນີ້ຈະເປັນເຄິ່ງຂອງນິ້ວເດີພີ່ນ້ອງເດີ ເຄິ່ງນ້ອຍຂອງນິ້ວເນາະ. ສອງຕະບຽດນີ້ຈະເປັນ 1 ນິ້ວພີ່ນ້ອງເນາະ. 4 9 36 37 38 ພີ່ນ້ອງ ຕົງເປະເລີຍພີ່ນ້ອງ ເອົາ 9 ນິ້ວເຄິ່ງພີ່ນ້ອງເອີຍເນາະ. ອັນນີ້ຄືສະເປັກຂອງລູກຄ້າ ສະໂພກໄດ້ 9 ນິ້ວເຄິ່ງ ແລ້ວກະແອວໄດ້ 9 ເປັນຫຍັງຈຶ່ງວ່າບໍ່ໄດ້ເພີ່ມເນາະ? ສະໂພກບໍ່ໄດ້ເພີ່ມເນາະ ຫານໄດ້ເທົ່າໃດເທົ່ານັ້ນພີ່ນ້ອງ. 4 9 36 37 38 ມັນລວມເປັນ 9 ນິ້ວເຄິ່ງພີ່ນ້ອງ ບໍ່ໄດ້ເພີ່ມເດີສະໂພກເດີ. ຖ້າເຈົ້າເພີ່ມອອກໄປອີກ 1 ນິ້ວ ມັນຈະອອກມາເປັນກະໂປງພີ່ນ້ອງເນາະ. ສະນັ້ນສະໂພກບໍ່ໄດ້ເພີ່ມ ແອວເພີ່ມ 1 ນິ້ວພີ່ນ້ອງເນາະ. ເປັນຫຍັງຈຶ່ງວ່າເພີ່ມນິ້ວນີ້? ເອົາ 32 ນີ້ມາຫານເນາະ ເອົາ 32 ນີ້ມາຫານ 4 ພີ່ນ້ອງເນາະ ມາຫານກັບເຊືອກວັດນີ້ແຫຼະເນາະ ບວກລົບຄູນຫານ ບາດນີ້ນະ 32 ຫານ 4 ພີ່ນ້ອງເນາະ. ແມ່ຍາຍສີຈະສອນແບບລັດແບບຊີ້ແຫຼະ ແບບມັນງ່າຍໆເລີຍພີ່ນ້ອງນະ. ຖ້າຜູ້ໃດເນາະ ສົນໃຈຢາກຮູ້ເລິກກວ່ານີ້ເນາະພີ່ນ້ອງເນາະ ຢາກໄດ້ຄວາມຮູ້ຟຣີ ຢ່າລືມກົດຕິດຕາມຊ່ອງຢູທູບຂອງແມ່ແກ້ວຣີວິວເລື່ອງຈິງເດີ. ແມ່ຍາຍສີອອກມາສອນຢູ່ຊ່ອງຢູທູບເດີພີ່ນ້ອງເດີ ຢ່າລືມຝາກກົດຕິດຕາມໄວ້ເນາະພີ່ນ້ອງ.